ສະບາຍດີທຸກໆຄົນ, ພົບກັບອາຈານພິນະພົງ MK. ໃນບົດນີ້ເຮົາຈະມາຮຽນຮູ້ເລື່ອງ Styles and Templates ຊຶ່ງເປັນເຄື່ອງມືທີ່ຊ່ວຍໃຫ້ການຈັດຮູບແບບເອກະສານຂະໜາດໃຫຍ່ເປັນເລື່ອງງ່າຍ ແລະ ມີປະສິດທິພາບ. ສະໄຕລ໌ຄືຊຸດຂອງການຈັດຮູບແບບທີ່ກຳນົດໄວ້ລ່ວງໜ້າ, ເຊັ່ນ ຮູບແບບຕົວອັກສອນ, ຂະໜາດ ຫຼື ການຫຍໍ້ໜ້າ, ເພື່ອໃຫ້ເຮົາສາມາດນຳໄປໃຊ້ກັບຂໍ້ຄວາມທີ່ຕ້ອງການໄດ້ຢ່າງວ່ອງໄວ, ເຊັ່ນ Normal, Heading 1, Heading 2, Heading 3, Title, Subtitle, Quotes ເປັນຕົ້ນ. ການໃຊ້ Styles ຊ່ວຍໃຫ້ເອກະສານຂອງເຮົາມີໂຄງສ້າງທີ່ຊັດເຈນ ແລະ ເປັນລະບຽບ, ຊຶ່ງເປັນປະໂຫຍດສຳລັບການສ້າງສາລະວັນແບບອໍໂຕ້. ການນຳໃຊ້ Style ໃຫ້ເຮົາມາທີ່ Style ທີ່ຕ້ອງການທີ່ຈະຕັ້ງຄ່າ. ໃນທີ່ນີ້ ເຮົາຕ້ອງການຈະຕັ້ງຫົວຂໍ້ເອກະສານແບບເປັນອັນດັບຂັ້ນ ກໍຄືເລີ່ມຈາກ Heading 1, Heading 2, Heading 3. ໃນທີ່ນີ້ ຖ້າວ່າ Heading 1 ຂອງເຮົາບໍ່ທັນມີການຕັ້ງຄ່າ, ເຮົາສາມາດມາຄລິກຂວາ ແລ້ວມາທີ່ Modify ຄລິກເຂົ້າໄປ ແລ້ວມາເລືອກການຕັ້ງຄ່າ ເຊັ່ນ ຮູບແບບຂອງຟອນທີ່ເຮົາຕ້ອງການ, ຂະໜາດຂອງຟອນທີ່ເຮົາຕ້ອງການ ແລະ ແບບຕົວອັກສອນຈະເປັນຕົວອຽງ, ຕົວໜາ, ຂີດກ້ອມ ແລະ ໃສ່ສີຕົວອັກສອນກໍສາມາດໃສ່ໄດ້. ຈະໃຫ້ຢູ່ຊິດຊ້າຍຊິດຂວາ ກຶ່ງກາງກໍສາມາດເຮັດໄດ້. ໃນທີ່ນີ້ຈະເລືອກເປັນກຶ່ງກາງ ແລ້ວກົດໂອເຄເລີຍ. ແບບນີ້ ເມື່ອຕ້ອງການທີ່ຈະໃຫ້ຂໍ້ຄວາມທີ່ເຮົາຕ້ອງການໃສ່ສະໄຕລ໌ ເຮົາກໍມາເລືອກຂໍ້ຄວາມທີ່ຕ້ອງການ ແລ້ວມາກົດທີ່ສະໄຕລ໌ທີ່ເຮົາຕັ້ງຄ່າໄວ້ ແບບນີ້ ຂໍ້ຄວາມຈະປ່ຽນໄປຕາມສະໄຕລ໌ທີ່ເຮົາຕັ້ງຄ່າໄວ້. ໃນນີ້ຈະຍົກຕົວຢ່າງຢູ່ສອງຢ່າງ ກໍຄື Heading 1 ແລະ Heading 2. ໃນທີ່ນີ້ ກໍລະນີທີ່ເຮົາບໍ່ທັນຕັ້ງຄ່າແລ້ວ ເຮົາມາເລືອກຂໍ້ຄວາມ ແລ້ວມາກົດ Heading 2 ມັນຈະໄປຕາມຂໍ້ຄວາມດັ້ງເດີມທີ່ລະບົບຕັ້ງຄ່າໄວ້. ແຕ່ໃນທີ່ນີ້ເຮົາບໍ່ຕ້ອງການລັກສະນະແບບນີ້, ເຮົາກໍມາທີ່ Heading 2 ຄລິກຂວາ ແລ້ວເຂົ້າໄປທີ່ Modify ເພື່ອໄປແກ້ໄຂ ປ່ຽນຟອນ ແລະ ຂະໜາດຂອງຟອນຕາມທີ່ເຮົາຕ້ອງການ, ໃສ່ສີ, ໃສ່ຮູບແບບ ແລ້ວກະກົດໂອເຄ ເພື່ອເປັນການຕັ້ງຄ່າ. ໃນທີ່ນີ້ຈະບໍ່ທັນມີການປ່ຽນແປງ, ໃຫ້ກົດໃສ່ Heading 2 ອີກບາດໜຶ່ງ ແລ້ວຈະເຫັນວ່າຂໍ້ຄວາມທີ່ເຮົາເລືອກຈະປ່ຽນໄປຕາມທີ່ເຮົາກຳນົດໄວ້ ຕາມ Heading 1 Heading 2. ຢາກຈະເຮັດເປັນ Heading 3 ກໍສາມາດມາແກ້ໄຂ Heading 3 ໄດ້. ໃນທີ່ນີ້ມັນຈະງ່າຍໃນການສ້າງສາລະວັນແບບອໍໂຕ້. ມັນຈະລຽງເປັນລຳດັບຂັ້ນ ກໍຄື 1 ແລະ 2. ເວລາເຮົາໄປສ້າງສາລະວັນອໍໂຕ້ ມັນຈະງ່າຍ. Template ຫຼື ແມ່ແບບ ຄືໄຟລ໌ເອກະສານທີ່ມີການຈັດຮູບແບບໄວ້ລ່ວງໜ້າທັງໝົດແລ້ວ, ເຮັດໃຫ້ເຮົາສາມາດເລີ່ມຕົ້ນສ້າງເອກະສານໃໝ່ໄດ້ທັນທີ ໂດຍບໍ່ຕ້ອງໄປຕັ້ງຄ່າໃໝ່ທັງໝົດ. ຂັ້ນຕອນການສ້າງ ກໍໃຫ້ໄປທີ່ File New ແລ້ວເລືອກຫາແມ່ແບບທີ່ເຮົາຕ້ອງການທີ່ຈະສ້າງ, ທີ່ວ່າເຮົາຕ້ອງການແບບໃດ, ເຮົາມັກແບບໃດ ກໍສາມາດທີ່ຈະໄປເລືອກໃຊ້ງານແມ່ແບບ ໂດຍການຄລິກໃສ່ແມ່ແບບທີ່ຕ້ອງການ. ມັນຈະປາກົດແມ່ແບບຂຶ້ນມາໃຫ້ເຮົາແບບນີ້. ຢ່າລືມນຳເອົາວິດີໂອເຫຼົ່ານີ້ໄປເບິ່ງ ແລ້ວເຮັດຕາມ ເພື່ອເປັນການຝຶກຝົນ ແລ້ວນຳເອົາແບບບົດຝຶກຫັດມາເຮັດ ເພື່ອໃຫ້ເກີດຄວາມເຂົ້າໃຈຍິ່ງຂຶ້ນ. ຂໍຂອບໃຈສຳລັບການຮັບຊົມ ແລ້ວພົບກັນໃໝ່.